ແລ້ວບອກເຂົາວ່າຢ່າໄປເຊີ ອັນລູກບຸນນຳ ຊິ້ນໃຫຍ່ບໍ່ ລູກບຸນນຳຊິເອົາຢາມາໃຫ້ກິນຊີ້ເດີ. ເອົ້າ ໝໍເປັນຫຍັງປະມັນເທິງນີ້ ແອມເພິ່ນເດີ. ໂດຍໆ ຂອບໃຈ ຂອບໃຈ. ໄດ້ມາ ພວກເຈົ້າຂີ່ລົດນີ້ບໍ່ຢູ່ບໍ່ເຊົາ ໄດ໋ ອັນນີ້ເດີ. ໂດຍ ໂດຍ ໂດຍ. ປາດໂທ້ ພີ່ນ້ອງ ຢາແມ ຢາເບົາຕຽງ. ຂໍອະນຸຍາດເດີ ໂດຍ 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 ໂດຍ. ຈະໄດ້ກິນເຂົ້າກິນນ້ຳກະໂອເຄຢູ່ບໍ່? ໂອ້ຍ ໂອເຄບໍ່ໂອເຄກໍເບິ່ງຈານຫັ້ນແຫຼະ ເຫຼື້ອມມາ ມັນ ດີໃຈເດີທີ່ວ່າ ກິນບໍ່ຄ່ອຍຍາກປານໃດດອກ ແຕ່ຂ້ອຍນະ ໂດຍ ໂດຍ ກິນກໍໄດ້. ເຈົ້າກໍໄປແທກເບິ່ງ ຊິຍາກຫຍັງ ຜູ້ໃດ ຍັງບໍ່ ປາດໂທ້ ບໍ່ໄດ້ ບໍ່ ສູງກວ່າ ສູງກວ່າ ສູງກວ່າ. ເທົ່າໃດ ເທົ່າໃດເກາະ ເຈົ້າຮ້ອຍເທົ່າໃດເກາະ? 82 ເ ຈົ້າເທົ່າໃດນະ? 80 80 ໂອ້ 2 ເຊັນ 2 ເຊັນ ໂອ້ໂຫ ແຕ່ອັນນີ້ແຫຼະ ລື່ນໆ ມັນເນາະ ທັງຫຸ່ນ ທັງຄວາມສູງເນາະ. ໂອເຄ ໂດຍ ໂດຍ. ມື້ກີ້ກະໂອນເງິນຄ່າຫ້ອງເພິ່ນເນາະ ພີ່ນ້ອງເອີຍ 7 ແສນເນາະ ມີ ຖືກຢູ່ 650,000 ເນາະ. ໂອເຄ ພີ່ນ້ອງເອີຍ ໂອເຄ ເຂົ້າໄດ້ຍາມ ໂດຍ ໂດຍ. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາ ໄດ້ມາຮ່ວມທາງ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ກໍເປັນຄລິບໜຶ່ງທີ່ບ່າວບຸນນຳໄດ້ຢູ່ມາຮ່ວມກັບທີມງານຂອງບ່າວຕຽງເນາະ. ນີ້ພີ່ນ້ອງເອີຍ ກໍມີຫຼາຍໆທ່ານເນາະ. ສະບາຍດີ ບ່າວບຸນ ບ່າວຍາວ ແລ້ວກໍບ່າວຕູນ ແລ້ວກໍນ້ອງແມັກເນາະ ນ້ອງເມກ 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 ເມກ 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 ຟ້າ ກ້ອນເມກນະ ເມກ ເສື້ອເມກ ເສື້ອເມກ ນ້ອງເມກເນາະ ກໍຖືວ່າ ໂອ້ຍ ດີໃຈພີ່ນ້ອງເອີຍເນາະ ໄດ້ມາພົບມາພໍ້ກັນ ແລ້ວກໍພິເສດຫົວໜ້າໃຫຍ່ເຮົາພີ່ນ້ອງເນາະ ເພິ່ນກໍ ໂອ້ຍ ຮັກສາ ກິນຢາຢູ່ເນາະ. ໂດຍ ກໍຖືວ່າຄວາມຕັດສິນໃຈທີ່ເພິ່ນໄດ້ຂຶ້ນມາຫາບ່າວບຸນນຳພີ່ນ້ອງເອີຍ ກໍຍັງວ່າເປັນໄຂ້ເປັນໜາວຢູ່ເດ້. ເພິ່ນກໍກຳລັງກິນຢາຢູ່ເນາະ. ສະບາຍດີເດີບ່າວຕຽງ. ໂດຍ ສະບາຍດີ. ເປັນຈັ່ງໃດ ກິນຢາແລ້ວບໍ່? ຂໍອະນຸຍາດເດີ. ໂດຍ ກິນຢາຕາມສັ່ງ ຕາມໝໍສັ່ງເນາະ ຕາມໝໍສັ່ງ ຄືດັ່ງທີ່ ນີ້ແຫຼະ ນີ້ສາເຫດທີ່ມາບໍ່ທັນ ເນາະ ນັອກ ພີ່ນ້ອງເອີຍ ແຕ່ວ່າກະອົດມາຊື່ໆນະ ເພາະວ່າເຮົາໄດ້ຮັບປາກແລ້ວ ມັນບໍ່ຢາກໃຫ້ເສຍສັດຈະ. ໂດຍ ຂອບໃຈບ່າວຕຽງ ຂອບໃຈທີມງານເຮົາເນາະ ຂອບໃຈທຸກຄົນເນາະ. ພີ່ນ້ອງເອີຍ ກໍຖືວ່າພາບບັນຍາກາດມັນຈະເປັນແບບໃດ ພວກເຮົາໄປຮັບຊົມນຳກັນເນາະ ພີ່ນ້ອງເນາະ. ເປັນໄຂ້ນີ້ແຫຼະ ມາແຕ່ໃຕ້ເຕະກອງ. ເອົ້າ ອັນນີ້ແມ່ນຂາຍບໍ່? ສອງສາມມື້ ເອີ ເພິ່ນແຖມເນາະ. ໂອ້ ພີ່ນ້ອງ ບ່າວຕຽງ ກິນໄດ້ບໍ່ນີ້ນະ? ໂດຍ ເພາະອັນນີ້ເປັນຂອງແຖມເພິ່ນເດີ. ໂດຍ ໂດຍ ຂອບໃຈ ຂອບໃຈ. ໄດ້ມາ ພວກເຈົ້າຂີ່ລົດນີ້ບໍ່ຢູ່ບໍ່ເຊົາໄດ໋ ອັນນີ້ເດີ ໂດຍ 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 ຍັງພາກັນຂຶ້ນພາກັນກັບ ໄດ້ ແຕ່ ເພາະວ່າ ຄິດເບິ່ງລົດເຮົານີ້ ອັນເນາະ ຍັງບໍ່ຮູ້ເມື່ອວ່າຈະໄດ້ຢູ່ເຮືອນຈັກມື້ເລີຍ ຕັ້ງແຕ່ຊື້ມາ 3 ປີ ບໍ່ຢູ່ເຮືອນຈັກເລີຍ ໄປຕະຫຼອດເລີຍ. 160,000 ກິໂລແຫຼະ. ໂດຍ ເຮົາຈະຊື້ 2 ປີປາຍໜຶ່ງ 160,000 ກິໂລພຸ້ນເນາະ. ປາດ 2 ປີປາຍລະ ຖືວ່າປິ່ນຕະຫຼອດເລີຍເນາະ ປິ່ນຕະຫຼອດເລີຍ. ໂອ້ ອອກນີ້ຮອດໃຕ້ໄທ ພູເຂົາກຸງເທບ ພັດທະຍາຮອດ ໂອ້ ຕະຫຼອດທະເລ. ໂອ້ ສະເພາະບ່າວຕຽງເນາະ ເພິ່ນຂັບລົດເກັ່ງໆ ພີ່ນ້ອງເອີຍເນາະ. ເພິ່ນເຄີຍໄປທຳງານຢູ່ໄທເດ້ ພີ່ນ້ອງເອີຍເນາະ. ແຕ່ວ່າບ່າວບຸນນຳກໍມີແຕ່ຂັບໄປຮອດຈັງຫວັດເພັດຊະບູນ ໂອ້ຍ ສູງສຸດ ຫວາ ໄປຄັ້ງແລກເດ້ ຄັ້ງແລກໄປ ໂຕທຳອິດກໍໄປນຳທີມງານເນາະ ອ້າຍກີແກ້ວເນາະ ກໍລົດຕົວເອງຢູ່ ແຕ່ໃຫ້ຜູ້ອື່ນຂັບ ບໍ່ກ້ານະ. ແລ້ວກໍໄປຮຽນເບິ່ງ ເພິ່ນກໍວ່າມີແຕ່ໄປທາງຊ້າຍເດີ ກໍຈື່ແຕ່ທາງຊ້າຍເດີວ່າ ໄປເທົ່ານັ້ນ. ດຽວນີ້ກໍຄືຊິຜ່ານແລ້ວລະ ໄປຮອດເພັດຊະບູນມາແລ້ວ ແລ້ວກໍໄປຮອດອັນຈັງຫວັດນ່ານມາເທື່ອໜຶ່ງລະ. ກໍຖືວ່າ ໂອ້ ດີໃຈ ດີໃຈ. ແມ່ນ ມັນລົດຫຼາຍກໍຈິງ ແຕ່ວ່າເພິ່ນ ບໍ່ສັບສົນເທົ່າບ້ານເຮົາ. ແມ່ນ ແມ່ນ ເພິ່ນຂີ່ເປັນ ປາດໂທ້ ພີ່ນ້ອງ ຢາແມ ຢາບ່າວຕຽງ. ຂໍອະນຸຍາດເດີ ໂດຍ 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 ຈະໄດ້ກິນເຂົ້າກິນນ້ຳກະໂອເຄຢູ່ບໍ່? ໂອ້ຍ ໂອເຄບໍ່ໂອເຄກໍເບິ່ງຈານຫັ້ນແຫຼະ ເຫຼື້ອມມາ ມັນ ດີໃຈເດີທີ່ວ່າ ກິນບໍ່ຄ່ອຍຍາກປານໃດດອກ ແຕ່ຂ້ອຍນະ ໂດຍ ໂດຍ ກິນກໍໄດ້. ນັ້ນແຫຼະ ຊິກິນຫຍັງຍາມໃດຈຶ່ງຂໍອະນຸຍາດໂທຖາມຫານະ ບ່າວຕຽງ ທາງທີມງານເຮົາເຮັດຫຍັງ ກິນຫຍັງໄດ້ແດ່ ຫຍັງຕ່າງ. ຜູ້ນີ້ກໍຂອງມັກສຸດນີ້ແກງໜໍ່ໄມ້. ໂອ້ ບໍ່ໄດ້ຍາກເດ້. ໂດຍ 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 ກິນແບບແນວບ້ານໆ ໂດຍ ສຸດ ແກງໜໍ່ໄມ້ ຕຳຫຸ່ງໄປ. ໂດຍ ໂດຍ ບ່າວນຳໄດ້ກະກິນໄດ້ທຸກແນວເລີຍ. ແມ່ນ ເຂົ້າໄປປ່ານີ້ບໍ່ເຫາະເຂົ້າກໍໄດ້ ໄປກິນເຮົາຕ້ອງເລືອກນະ. ໂອ້ ຊອກຂຸດເຜືອກຂຸດມັນ ກິນໝາກປີ ເຫັນໝາກປີຫ້ອຍ ຕັດມາຈ້ຳຈຸຈ້ຳແຈ່ວກິນໄດ້. ແຕ່ວ່າແບບນັ້ນມັນຊິອັນນັ້ນໜ້ອຍໜຶ່ງເນາະ. ໂດຍ ມັນຊິແບບວ່າ ຖ້າທ້ອງເຮົາບໍ່ລື່ນດີໆນະ. ແມ່ນໆໆ ມັນຊິຢູ່ ແມ່ນ ຕົວນັ້ນນະ. ບາງເທື່ອນີ້ທ່ານຕາມເຫດການ ໂອ້ ອັນນີ້ເນາະ ເປັນຕາທ້າຍຊີ້ນະ ຂຽວແລ່ນໄປ ບາງເທື່ອກໍຂຽວກວາບໆໆໄປ ຈັ່ງຊັ້ນໃດ ຂຽວແລ່ນກໍມີ ແບບວ່າໄລ່ກັບເຫດການຫັ້ນນະ. ສົມມຸດວ່າເຮົາຢາກເບິ່ງເຂົາຂຸດມັນຊີ້ເນາະ ຂຸດແມ້ ຕອນນັ້ນກໍບໍ່ຂຸດ. ບັດນີ້ ບາງເທື່ອເພື່ອເຮົາກິນຊີ້ ໄປຊີ້ນັ້ນ ໄປເລີຍ ລອຍ ລອຍເລີຍນະ. ເວົ້າ 150. ໂອ້ ພີ່ນ້ອງເອີຍ ຈັ່ງຊັ້ນແຫຼະ. ໄປປ່າບໍ່ໄດ້ເອົານ້ຳໄປໃດ. ເອົ້າ ຄືທາງນີ້ໄປນີ້ ແຕ່ເປ້ນ້ຳນີ້ໄປ ອັນໄປຈຸກໃຫຍ່ນະ ກໍສາມສີ່ຈຸກແລ້ວ ເພາະວ່າຄັນໄປກິນນ້ຳມັນ ນ້ຳຫ້ວຍຄືບຸນນຳນີ້ນະ ມັນກິນບໍ່ໄດ້ເນາະ ເຮົາແພ້ທ້ອງນະ. ຄືບຸນນຳໄປນີ້ ລາວກິນນ້ຳນັ້ນສະບາຍ ບໍ່ເປັນຫຍັງ. ບໍ່ແພ້ທ້ອງບໍ່ຫຍັງແຫຼະ ກໍຄິດວ່າຈົບໂຄງການນີ້ກໍຊິໄປຊອກເບິ່ງນິ້ວກ່ອນ ເພາະເຂົາເຈົ້າກິນແນວໃດກໍກິນນຳແບບນັ້ນແຫຼະນະ. ແມ່ນໆ ແລ້ວກໍບໍ່ເຄີຍເຈັບກະເພາະ ບໍ່ເຄີຍປວດອີ່ຫຍັງເລີຍ. ກໍຍອມຮັບວ່າກະເພາະດີຢູ່ເດ້. ແຕ່ຂ້ອຍເສຍຕົວກະເພາະນີ້ແຫຼະ. ໂອ້ ກິນໄດ້ເບິດທຸກຢ່າງ ຕົວຈະຍົກເວັ້ນແບບແນວເຜັດກະເພາະ ມັນເຜັດ ມັນຫຍັງ. ອໍ ປະເພດເຜັດ ປະເພດ ມັນໃສ່ບາດແຫຼະ ປະເພດເຄື່ອງດອງເນາະ. ແມ່ນ ເຮົາກິນເຂົ້າບໍ່ຕົງເວລາ. ໂອ້ ໂດຍໆໆ ຫຼາຍຢ່າງນະ ຫຼາຍໂລກຢູ່. ໂດຍໆ ໂອ້ ດີໄວໆເດີ ບ່າວຕຽງເດີ ແຂງແຮງເດ້. ໂດຍ ເປັນເສົາຫຼັກໃຫ້ສະພານບຸນເຮົາ. ໂດຍ ໃຫ້ມີຜູ້ສືບທອດຫຼາຍໆ ມັນກວ້າງໄກສາຍບຸນ ຊ່ວຍໆກັນໄປເນາະ. ຈັ່ງຊັ້ນລະພີ່ນ້ອງ ພົບກັນຕອນຕໍ່ໄປເດີພີ່ນ້ອງເນາະ. ຖືວ່າຕອນນີ້ພວກເຮົາກໍໄດ້ຮັບປະທານອາຫານຄ່ຳເນາະ ກໍຖືວ່າສຳເລັດເປັນທີ່ລຽບຮ້ອຍ. ພຸ້ນ ອ້າຍກີແກ້ວເພິ່ນກໍມາເປັນຄູ່ ເປັນແບບວ່າ ມື້ນີ້ກໍເພິ່ນກໍມີໂອກາດໄດ້ມານອນນຳເນາະ. ເອົາ ເຈົ້າກໍໄປແທກເບິ່ງ ຊິຍາກຫຍັງ. ຜູ້ໃດ? ຍັງບໍ່ຄາໃຈ. ໂທ້ ບໍ່ໄດ້ ບໍ່ ສູງກວ່າ ສູງກວ່າ ສູງກວ່າ. ເທົ່າໃດ ເທົ່າໃດເກາະ? ເຈົ້າຮ້ອຍເທົ່າໃດເກາະ? 82. ເຈົ້າເທົ່າໃດນະ? 80. 80. ໂອ້ 2 ເຊັນ 2 ເຊັນ ໂອ້ໂຫ ແຕ່ອັນນີ້ແຫຼະ ລື່ນໆ ມັນເນາະ ທັງຫຸ່ນ ທັງຄວາມສູງເນາະ. ໂອເຄ ໂດຍໆ ຈັ່ງຊັ້ນເນາະ ບ່າວຕຽງເນາະ ເດີນທາງ ມື້ອື່ນເຈີກັນ. ໂດຍ ໂດຍ ຂອບອົກຂອບໃຈກັນ. ໂດຍ ໂດຍ ໃຊ່ເນາະ ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ຕ້ອນຮັບເປັນຢ່າງດີເລີຍ. ໂດຍ ໂອ້ຍ ຮະ ຫຼັບເລີຍ ເມື່ອຍປ້ຳນະ. ໂອ້ຍ ຂຶ້ນພູນີ້ ບຶດດຽວນີ້ສ່ຳກັບເຕົ່ານີ້ລະ ຮອດ ຮອດ ຮອດເລີຍ. ມີແຕ່ ມີແຕ່ບ່າວບຸນນຳນີ້ແຫຼະ ຢາກວ່າທັນພໍຕ້ອງເລື່ອງ ພໍລຶງເດ້. ຖ່າຍຄລິບນີ້ໄດ້ຍິນແຕ່ສຽງຫາຍໃຈ ແຕ່ວ່າຍັງເມື່ອຍ ຄັນເວົ້າ ແລ້ວບ່າວບຸນນຳຈະເປັນຄົນເວົ້າຫຼາຍເດ້ ເວົ້າຫຼາຍແລ້ວ ທັງແລ່ນທັງອີ່ຫຍັງຕ່າງ ຍອມຮັບເລີຍ. ເອະ ເຮັດແນວໃດຈຶ່ງເປັນຄົນທີ່ວ່າຫຼຸດເວົ້າ ບໍ່ຢາກເວົ້າຫຼາຍຫັ້ນນະ ເຮັດຈັ່ງໃດວະ? ບໍ່ ມັນເປັນແນວໃຜແນວມັນ ເນາະ. ແມ່ນໆໆ ນີ້ ເຮົາຊິໄປຝືນທຳມະຊາດມັນກໍບໍ່ໄດ້. ໂດຍ ເວົ້າບາງເທື່ອໃນລີ້ນນະ ພັນຈົນບໍ່ທັນ ລີ້ນບໍ່ທັນຄວາມຄິດບໍ່? ໂດຍ ເອີຍ ຍອມເລີຍ ຍອມເລີຍ. ຈັ່ງຊັ້ນເນາະ ບ່າວຕຽງ ມື້ອື່ນເດີນທາງ ໂດຍ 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 ສາທຸ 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 ຄືກັນເນາະ. ຈັ່ງຊັ້ນແຫຼະເນາະ ພີ່ນ້ອງເນາະ. ໂດຍ ໂອເຄ ໂອ້ ອ້າຍຂີ້ແກ້ວໄດ້ເມືອນຳກັນຕິ? ຈະຄືວ່າຍົກມືບາຍບາຍບໍ່ໄດ້ຕິ? ນ້ອງນົກໄປສົ່ງອັນທາງທີມງານທາງອ້າຍເພິ່ນເດ້ ບ່າວນຳຊິເຊັກບິນກ່ອນເນາະ. ດີໃຈ ດີໃຈພີ່ນ້ອງເອີຍເນາະ ທີ່ໄດ້ມາກິນເຂົ້າກິນນ້ຳນຳກັນ. ເຊັກບິນເລີຍມື້ນີ້. ມື້ກີ້ກະໂອນເງິນຄ່າຫ້ອງເພິ່ນເນາະພີ່ນ້ອງເອີຍ 700,000 ເນາະ ມີຫ້ອງຕຽງຄູ່ຫັ້ນສອງຫ້ອງ ຫ້ອງລະ 250,000 ແລ້ວກໍຫ້ອງຕຽງດຽວຫັ້ນໜຶ່ງຫ້ອງ ເປັນຢູ່ 200,000 ບວກກັນກະເປັນຢູ່ 700,000 ມື້ວານນີ້ກະເປັນເຈົ້າພາບ ມື້ນີ້ກະເປັນເຈົ້າພາບ ພີ່ນ້ອງເອີຍ. ຈັ່ງຊີ້ແຫຼະ ທຳໜ້າທີ່ໃຫ້ດີທີ່ສຸດ ພີ່ນ້ອງ. ນິໄສຂອງບ່າວບຸນນຳຄືຕ້ອງຕ້ອນຮັບຄົນທີ່ມາເຢືອນໃຫ້ມີຄວາມສຸກ ພີ່ນ້ອງເອີຍ ເພາະວ່າຄືບ່າວຕຽງທອງນີ້ກວ່າຊິມາໄດ້ ພີ່ນ້ອງ ກະບໍ່ແມ່ນເລື່ອງງ່າຍໆເນາະ. ເພິ່ນກະສະຫຼະເວລາເດ້ ພີ່ນ້ອງເອີຍ. ບໍ່ແມ່ນວ່າຢູ່ໆເພິ່ນຊິມາແບບຕັ້ງມາຫຼິ້ນມາຫົວນີ້ ໂອ້ ບໍ່ໄດ້ເນາະ ເພິ່ນກະຄາວຽກ. ອັນນີ້ຄວາມຕັດສິນໃຈເນາະ ຄືເພິ່ນວ່າຫັ້ນແຫຼະ ໄດ້ນັດກັນຫຼາຍເທື່ອລະ ບໍ່ມາກະຊິແມ່ນວ່າເລື່ອງສັດຈະຫັ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ເພິ່ນກໍມາປົດລັອກ ພີ່ນ້ອງເອີຍ ບ່າວບຸນນຳກະ ໂອ້ ດີໃຈເນາະ. ຈັ່ງຊັ້ນແຫຼະ ຖືກເທົ່າໃດ? ຖືກເທົ່າໃດ? ຖືກຢູ່ 650,000 ເນາະ. ໂອເຄ ພີ່ນ້ອງເອີຍ 650,000. ໂອເຄ ຂໍອະນຸຍາດ ໂດຍ ໂດຍ ກັບກ່ອນເນາະ ມີຫຍັງລະຊິໂທຫາຄືເກົ່າເດີ. ຂອບໃຈຫຼາຍ. ພີ່ນ້ອງເອີຍເນາະ ດຽວເດີນທາງກັບກັນ. ໂອ້ ບ່າວຕຽງເພິ່ນບໍ່ກິນແນວຊ້ຳ ເພິ່ນບໍ່ກິນຢາເນາະ. ບ່າວບຸນນຳກິນ ຂໍກິນໝາກກ້ວຍບ່າວຕຽງ ຂໍໃຫ້ມັນລື່ນມັນໄຫຼ ຂໍໃຫ້ມັນລ່ຳມັນລວຍຄືກັບບ່າວຕຽງເນາະ. ກັບໄປລະ ພີ່ນ້ອງເອີຍ. ໂດຍ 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 ຫຼັບຝັນດີເດີ. ຫຼັບຝັນດີ ຫຼັບຝັນດີ. ໂດຍ ພີ່ນ້ອງເອີຍ ດີໃຈເນາະ ທີ່ໄດ້ພົບມາພໍ້ກັນ. ຈັ່ງຊັ້ນແຫຼະ ເຮົານະເດີນທາງກັບກັນເນາະ. ໄປ ກັບກັນ ໄປ. ຮະ? ພີ່ນ້ອງເຮົາເພິ່ນກຳລັງມ່ວນຢູ່ພຸ້ນເດີ ພີ່ນ້ອງເຮົານະເນາະ. ໃກ້ແຕ່ວ່າແຫຼະ ໂອ້ ເພິ່ນຢາກກິນເອັມຮ້ອຍເດ້ ພໍ່ບຸນໄທນະ. ເບິ່ງ ນ້ອງ ໄປອັນນັ້ນເດີ ສອນ ໄປຮ້ານເອັມຮ້ອຍກ່ອນເດີ. ອັນນີ້ບໍ່ມີ ມັນແພງ. ບໍ່ ລາວວ່າຢາກໄດ້ສອງແທັກພຸ້ນນະ ເຕົ້າອ່ອງໜຶ່ງ. ລາວມີໝູປ່າຫັ້ນເດ້ກໍ ລາວໝູປ່າໜ້ອຍໜຶ່ງ. ແມ່ນແຫຼະ. ໂອ້ ດຽວນີ້ອັນລາວມາໃຫ້ຕື່ມເຕົ້ານະ ກະຊິເອົາໄວ້ຫຼາຍໆ ແລ້ວສະສົມໄວ້. ເອົາເກັບໄວ້ໂລດ ເຕົ້າໜຶ່ງ ເອົາມາໃຫ້ນະ. ເພາະວ່າ ເອົາໄວ້ແບບເຮົາມີໂອກາດໄປທາງນັ້ນ ເຮົາກໍໄປທາງນີ້. ໄປ ຈະໄດ້ໄປຊື້ແລ້ວ ເພາະວ່າກວ່າເຂົາຊິເອົາມາໃຫ້ເຮົາໄດ້ ພີ່ນ້ອງ ບໍ່ຂອງງ່າຍເນາະ. ໄປ ນ້ອງນົກ ໄປຊື້ອັນເອັມຮ້ອຍໃຫ້ພໍ່ບຸນໄທກ່ອນ ພີ່ນ້ອງເອີຍເນາະ. ໄປ ຂຶ້ນເລີຍ. ໂອ້ ມື້ນີ້ກະມີນ້ອງຊາຍຂັບລົດໃຫ້ ເພາະວ່າເພິ່ນມາເຮັດວຽກ ແລ້ວກະພໍດີຖືກທີມງານເຮົາກະແມ່ນຫຼາຍໆວຽກເລີຍເນາະ. ຈັ່ງຊັ້ນພີ່ນ້ອງ ພົບກັນຕອນຕໍ່ໄປ ພີ່ນ້ອງເອີຍ. ແມ່ນແຫຼະເດີອ້າຍ. ໂອ້ ເບິ່ງ ຊິໄດ້ເອົານີ້ໄປສົ່ງອັນພໍ່ບຸນໄທກ່ອນເນາະ. ໄປ ແມ່ນວ່າ ຄັນວ່າໄປສົ່ງ ສະວ່າຟ້າວໄປຟ້າວມາຢູ່. ບໍ່ ຮອດແລ້ວເນາະ ໄດ້ນຸ່ງເສື້ອລາວແລ້ວເດ້. ເພາະວ່າ ພີ່ນ້ອງເອີຍ ມັນຫຼາຍວຽກເດ້. ເບິ່ງ ພໍດີຈະໄປສົ່ງນ້ອງຊາຍເດ້ເນາະ. ນອນພີ້. ປາດໂທ້ ເຮັດແລ້ວເປີດເພງ. ຢາ ນ້ອງນົກ ໄປບອກເພິ່ນປິດວ່າອ້າຍນຳຊິເອົາອັນເອັມຮ້ອຍມາໃຫ້ເດີຊິ. ເມົາແລ້ວຕິ? ບໍ່ເມົາຕິ? ບໍ່ໄດ້ກິນເດີ. ກິນເຂົ້າແລ້ວບໍ່ເນາະ? ໂທ້ ພີ່ນ້ອງເອີຍເນາະ ໃຫ້ສາວນົກໄປບອກເຂົາປິດເພງກ່ອນ. ພີ່ນ້ອງເອີຍເນາະ ແລ້ວກະປິດເພງແລ້ວ. ໃຫ້ເອົາເຄື່ອງ ເອົາໃສ່ຊາກເດີ. ໂທ້ ພໍ່ບຸນໄທຢູ່ພີ້ເດ້ເນາະ. ໂອ້ ຜູ້ໃດນີ້? ປາດໂທ້ ປາດໂທ້ ພໍ່ເອົາຜົວແລ້ວດຽວນີ້ນະ. ປາດໂທ້ ລູກມົກ ລູກມັກບໍ່ໄອ້ເຟືອງນີ້? ບໍ່ມັກ ຕາຍຄັກ. ບໍ່ໄດ້ກິນ ບໍ່ໄດ້ຊ້ຳແລ້ວ ບໍ່ໄດ້ເມຍຊ້ຳແລ້ວເຈົ້າ. ເຕັງຜູ້ເຖົ້າເນາະ ຢາກໄດ້ເດັກນ້ອຍເນາະລູກເນາະ. ເຖົ້າໂພດອີ່ວ່າເນາະ. ມັນສະຫຼາດເດ້. ໂອ້ ສະຫຼາດແທ້. ມັນ ນີ້ລູກ ອັນນີ້ອີ່ພໍ່ເອົາອັນເອັມຮ້ອຍໃຫ້ອັນພໍ່ບຸນໄທ. ພໍ່ບຸນໄທຢູ່ໃສ? ນີ້. ໂອ້ ໄປ ຢູ່ໃສ? ໄປໃຫ້ພໍ່ໄປເລີຍ ໄປເລີຍ. ປາດໂທ້ ຄືອັນແມ່ສີເຮືອນ ພີ່ນ້ອງເອີຍ ພຸ້ນວ່າ. ໂອ້ ຜູ້ງາມຄັກ. ໂອ້ ມີເຮືອນງາມແລ້ວເດ້ບາດນີ້. ພຸ້ນນະ ຍ່າງເຍີດໆໆແລ້ວເດ້ພີ່ນ້ອງເອີຍ. ບໍ່ມີເກີບ. ໂອ້ ຢາກໄດ້ບໍ່ລູກ? ເອີ ບາດນີ້ອີ່ພໍ່ພາ ອີ່ພໍ່ໄປຊື້ເດີ ພາໄປຊື້ໃຫ້ເດີ. ຮັລໂຫຼ ສະບາຍດີອີ່ພໍ່. ເອີຍ ສະບາຍງາມ. ເອີຍ ສະບາຍງາມ ບໍ່ຊິໄດ້ຜົວແລ້ວ. ເອີຍ ໂດຍ ໂດຍ. ເອີ ພີ່ນ້ອງເອີຍ ເນາະ. ມັນເງິນໝົດລະບຸນຫຼອດ. ໃຫ້ເນີ. ອ່ະ ນີ້ພໍ່ M100 ບອກອີ່ແມ່ເດີ. ໂດຍ ໂດຍ. ອັນນັ້ນເດີ ມື້ອື່ນນີ້ເປັນ ບ້າ ເບິ່ງມື້ອື່ນນີ້ຕອນແລງ ລູກຈະທັນບໍ່? ຄັນບໍ່ທັນ ລູກຕື່ນເຊົ້າ ລູກໄປແຕ່ເຊົ້າກໍໄດ້ເນາະ. ອ່ະ ພໍ່ ລູກ ແລ້ວມື້ອື່ນລະອີ່ພໍ່ໄປຂາຍອັນໂຕໝູເນົ່າຫັ້ນ ແລ້ວແມ່ອີ່ມິດ ເພິ່ນວ່າອີ່ມົກ ເອີ ເອີ ມົກຊິ ໄປມື້ຄືນດີບໍ່? ໂອ້ ມື້ນີ້ນະ. ເອີ ໄປມື້ຄືນດີບໍ່? ໄປກໍໄປ. ໄປ ຂີ່ລົດໄປ. ເອີ ຂີ່ລົດໄປແລ້ວໄປປຸກອີ່ແມ່ ແມ່ລາວ ອີ່ແມ່ມັກເອົາ ເອົາເນາະ. ເອີ ລົງຫັ້ນແລ້ວລູກຊິໄປ ອັນ ໄປສົ່ງນ້ອງຊາຍຢູ່ພຸ້ນປາກລາຍກໍ ແລ້ວພໍ່ກໍຍ່າງກັບມາເດີ. ມານອນເຮືອນອີ່ພໍ່ນີ້ຄືເກົ່າເດີ. ເຮືອນຂອງອີ່ພໍ່ເດີ. ເອີ ໂອ້ ດີໃຈ. ໂອ້ຍ ຍ່າງມາບໍ່ຮອດ ອີ່ນອນແມ່ອີ່ ເອີ ມື້ເຊົ້າແລ້ວຂ້ອຍຍ່າງມາເອົາເນາະ. ຂີ່ລົດຊິງມາກໍໄດ້ເນາະ. ຊິງກ່ອນ. ແລ້ວບອກເຂົາວ່າຢ່າໄປເຊີ ອັນລູກບຸນນຳ ເອີ ເຂົາຊິນໃຫຍ່ບໍ່? ລູກບຸນນຳຊິເອົາຢາມາໃຫ້ກິນຊີ້ເດີ. ເອົ້າ ໝໍເປັນຫຍັງປະມັນເທິງນີ້? ປະເທິງນີ້ກໍໄດ້. ເອີ ໄອ້ບຸນຫຼອດນີ້ ບຸນຫຼອດ ເນາະ ຢາກເບິ່ງອັນນັ້ນແລ້ວ. ເດີ ລູກມຸກນີ້ຍັງເກີບຢູ່ເນາະ ເກີບກັບລູກຈອມຢາກໄດ້ເນາະ. ຈອມ ເອີ ເບິ່ງຈິ ແມ່ ລູກໃຫຍ່ກໍບໍ່ມີເກີບຊ້ຳ. ຈັກເອົາຊ່ຳເດີ ຖືຊ່ຳເດີ ບໍ່ຮູ້ເນາະ. ເອີ ອີກັບອັນອີເມຍເຮົານຳຕີນນ້ອຍເນາະ. ຕີນນ້ອຍນີ້. ເອີ ຕີນນ້ອຍຄືອັນອີລູກກໍເຫັນເນາະ. ເອີ ອັນຊ້ຳອັນເປັນຮູເນາະ ເປັນກັບອັນຮູກໍໄດ້. ໂດຍ ໂດຍ ໂດຍ. ມື້ອື່ນກ່ອນເນາະ. ເອີ ມື້ອື່ນກ່ອນ. ນີ້ກໍ ເດີ ລູກອັນຊິໄປອັນ ເອີ ເອົາອີ່ພໍ່ເຂົ້າໄປນຳ. ໂອ້ ໄປ ໄປ ອັນນີ້ເອົາໄປໄວ້ຢູ່ເຮືອນກ່ອນເນາະ. ນີ້ໄປເຮືອນກ່ອນ ເອົາຊີ້ນຫັ້ນໄປສົ່ງແມ່ອີ່ມິດກ່ອນ. ໂດຍ ໂດຍ ໂດຍ. ລູກສາວມຸກຢູ່ເຮືອນນຳເອື້ອຍຕິກຫາກໍໄດ້ຕິ? ເອີ ນອນ ອີຈອມກໍນອນນີ້ບໍ່? ນອນນີ້ກໍໄດ້ ນອນນຳເອື້ອຍນີ້ກໍໄດ້. ຫຼືວ່າລູກຊິນອນພຸ້ນນຳອີນູນ? ນອນນຳພໍ່ເຮືອນກໍໄດ້. ເປັນຈັ່ງໃດກໍ ອັນ ຢາກໄດ້ພໍ່ເຟືອງເປັນລູກເຂີຍເນີ. ວ່າເບິ່ງກ່ອນເນາະ. ເຂົາລົມກັນແລ້ວເດ້ພີ່ນ້ອງເອີຍ ເຂົາລົມກັນ. ໂອ້ ລູກຈອມໃຈ. ເອົານີ້ ເອົາໄວ້ ເອົາໄວ້ນຳແມ່ໄປ ໄວ້ນຳແມ່ນົກໄປ. ເອີ ແມ່ນໆ ເອີ ຊັກຜ້າຕົວນີ້ ແນວໄປ ໄປນອນເຮືອນ. ເອົ້າ ລູກເປັນຫຍັງລູກຕານີ້ນະ ນີ້ນະ? ຈັກ ມັນເປັນຍຸງຂົບ. ເອີ ເບິ່ງ ມັນເປັນນີ້ແຫຼະ ມັນເປັນຍຸງຂົບ. ເອົາ ຕຸແມວກໍເອົາມາ ມັນຂີ້ ເອີ ຕຸແມວນະ. ຈັກເຮີ ຝາກອັນນີ້ເດີ ແຕ່ເອົາໄປຄົມໜ້ອຍ. ໂດຍ ໂດຍ ເນາະ ໄປ ໂດຍ ໂດຍ ໂດຍ. ຊິໄປນອນນຳເອື້ອຍ ນອນນຳຜູ້ບ່າວກໍໄດ້. ນອນຜູ້ບ່າວ ຜູ້ບ່າວຜູ້ໃດເກາະ? ຜູ້ບ່າວຊື່ຫຍັງເກາະ? ຜູ້ບ່າວຢູ່ບ້ານນາແວ່ນພຸ້ນນະ. ປ້າ ເພື່ອນເນາະອ້າຍ. ເອີ ນັ້ນ ຕິກເດີ ອ້າຍຊິໄປວຽກກ່ອນເດີ ພາກັນຢູ່ນີ້ຖ້າເດີ. ອ້າຍວ່າຍົກໃຫ້. ໂອ້ ມື້ອື່ນໄປຊື້ເກີບໃຫ້ເພິ່ນກ່ອນ ແມ່ພີ່ນ້ອງເອີຍເນາະ. FC ທີ່ຕິດຕາມມາແຕ່ຕົ້ນຈົນຈົບກໍຄົງຈະເຂົ້າໃຈເນາະວ່າແມ່ນໃຜ. ສ່ວນ FC ຂອງບ່າວຕຽງທີ່ມາໃໝ່ກໍບໍ່ເຂົ້າໃຈກໍ ອັນນີ້ກໍຄືທາງລູກສາວມຸກເນາະ ລູກສາວຫົວໜ້າເຜົ່າຕ້ອງເຫຼືອງເຮົາພີ່ນ້ອງເອີຍເນາະ. ເພິ່ນອອກຈາກປ່າມາໃໝ່ໆ ພີ່ນ້ອງເອີຍເນາະ. ນີ້ ຕອນນີ້ກໍເລີ່ມເຕີບໂຕເປັນສາວແລ້ວ. ໂອ້ ຍ່າງນີ້ວັດຊົງງາມຂະໜາດພີ່ນ້ອງເອີຍ. ເປັນແບບອັນຍ່າງແບບມີສະໄຕຂອງຜູ້ຍິງນະ. ຄົນຫຼາຍກະໂດເນາະ. ບໍ່ ຢູ່ນີ້ນະ ລາຈະໄປຖ່າຍ ຢ່າ ອັນນັ້ນເດີ ອັນ ເອົານ້ອງສາວນອນນຳແດ່ເດີ ນອນຢູ່ເຮືອນນຳແດ່ເດີ. ອັນອີ່ພໍ່ຊິໄປ ໄປນອນນຳແມ່ເຖົ້າມີຕິ. ນີ້ນະ ອີ່ນ້ອຍຊິນອນນຳແມ່ເຖົ້າມີ ນອນນີ້ກະນອນນີ້ ເອົາຜ້າຫົ່ມ ເຮົາກາງມຸ້ງໄວ້ຢູ່ນອກແຫຼະ. ອີ່ນ້ອຍນອນນີ້ເນາະ ນອນນີ້ ເຮົາກາງມຸ້ງໄວ້ຢູ່ນອກ ແລ້ວນອນນີ້ພໍ່. ໄອ້ເຟືອງນອນໃສ? ໃຫ້ເພິ່ນນອນໃສ? ຫວາ ລົມພໍ່ເຖົ້າບຸນໄທແລ້ວ. ພໍ່ມັນວ່າໄປນອນເຮືອນເຂົາພຸ້ນນະ. ອໍ ໂອ້ ພໍ່ເຖົ້າຢ່າ ມັກອັນນັ້ນເດ້ ຢາກໃຫ້ເປັນລູກເຂີຍພຸ້ນນະ. ເຂົາລົມກັນເດ້ ມີໂອກາດໄດ້ເປັນລູກເຂີຍໄດ໋. ໄອ້ເຟືອງນະ ປາ ໂຫດຂະໜາດ. ໄດ້ລະ ພໍຊິນັ້ນ ນ້ອງຊິໄປສົ່ງເພິ່ນນີ້. ແລ້ວມັນຊິນອນຢູ່ເຊີ ມື້ອື່ນເອົາລົດຈັກໄປຮັບ. ເຮີ້ຍ ຢ່າໄປນັ່ງເຂົາບໍ່ດີ. ເດີ ບາບ. ນອນເຮືອນແມ່ຫັ້ນກໍໄດ້ ເຮືອນແມ່ມີແຕ່ຜູ້ ເຮືອນແມ່. ເອີຍ ຮູ້ລະນາ. ບໍ່ ມື້ອື່ນເປັນຮູ້ໝົດເລື່ອງແລ້ວ ເຮົານີ້. ໃສ ກະແຈລົດຈັກຢູ່ໃສ? ເອົ້າ ກໍຢູ່ນຳເຮືອນນະ. ຢູ່ນຳລູກໃຜ ຫຼືຢູ່ນຳນ້ອງໃຜ? ນ້ອງເພີ. ເອີຍ ຢ່າໄປນັ່ງເດີ ເຂົາເດີ ກົ້ນຂີ້ເປັນຟີໄດ໋. ດຽວໄປສົ່ງທາງ ເປັນຈັ່ງໃດ ຊິໄດ້ ຄືວ່າໄດ້ຍິນຂ່າວວ່າຊິໄດ້ເປັນອັນລູກເຂີຍເຂົາວ່າ ມັກບໍ່ຫັ້ນນະ? ປານນີ້ວ່າ ມັກ ມັກ ຢ່າມັກຢູ່ເຕ ຄັນໃຫຍ່ມານະ. ບໍ່ຮູ້ ໄປປາພຸ້ນວ່າ. ໂອ້ ເຮັດຈັ່ງໃດກໍລົມພໍ່ເຖົ້າ ລົມພໍ່ເພິ່ນຮຽບຮ້ອຍແລ້ວ. ເອົາໄປເລີຍ ອັນນີ້ນະ ປາມັນບໍ່ກິນຂົມ. ໂອ້ ບໍ່ ກິນເລີຍ ປາໂຕນີ້ນີ້ເຈົ້າ. ເຮົາບໍ່ກິນແລ້ວ. ເຈົ້າພາລູກສາວເຮົາກິນເດີ. ບໍ່ກິນ ເຈົ້າກິນໄປແລ້ວບໍ່ມີອັນໃຫ້ໃຊ້. ບໍ່ ເຈົ້າກິນເລີຍ. ໂອ້ ແກ້ວນີ້ເອົາໄວ້ໄປສົ່ງຄືນເຂົາກໍ ເນາະ. ກິນແລ້ວກໍເຊີໄວ້ລົດ. ບໍ່ ເຮົາປາໂຕນີ້ ໃຊ້ຖົງບໍ່ໄດ້ ຂົມ ບໍ່ມີຜູ້ກິນ ຂົມ ບໍ່ມີຄົນຊິໄດ້ກິນ ຂົມກໍ ລອກິນແລ້ວ ແລ້ວກໍໄປຫາຂີ່ລົດນຳອີລູກ. ກິນຫາໝົດນັ້ນແຫຼະ. ແກ້ວມັນຈົ່ງໄວ້ດີໆເດີ. ເຂົາລັບກໍ ເຂົາລັບປະ ປ້າ ໄດ້ມາແຕ່ໃສອີກແລ້ວ? ກິນດອກ ແລ້ວເຂົາຢາກລັບປະກໍແມ່ອີບິດນະເນາະລູກ. ແມ່ນແຫຼະ ໄປເຮົານະເນາະ ຢ້ານເຂົາລັບປະແລ້ວເນາະ. ລູກມຸກນັ້ນ ກິນນີ້ນະ ກິນນີ້ນະ ຈົ່ງໄວ້ເດີ ແລ້ວມື້ອື່ນເຮົາໄປກິນຕໍ່ມື້ອື່ນ. ພີ່ນ້ອງເອີຍເນາະ ອັນນີ້ກໍຖືວ່າເປັນພາບບັນຍາກາດ ພີ່ນ້ອງເອີຍເນາະ ຄືວ່າແຫຼະ ພີ່ນ້ອງເອີຍ ວິຖີຊີວິດຂອງເຂົາເນາະ ນີ້ແຫຼະ ພີ່ນ້ອງເອີຍ ວຸ່ນວະວຸ່ນວາຍ ແຕ່ກໍອົດເອົາແຫຼະ ເຂົາເປັນຄົນປ່າເນາະ ກວ່າຈະມາປ່ຽນແປງໄດ້ມັນກໍຍາກຈັ່ງຊີ້ແຫຼະ. ເດີ ສາວຕິກມັກອັນນ້ອງເດ້ ສາວຕິກ ອັນນັ້ນນະ ນ້ອງພຸດ ນ້ອງພຸດ ມານີ້ນ້ອງ ມານີ້ ຢ່າຕິກ ອັນຜູ້ນີ້ນ້ອງວ່າຫຼໍ່ນະ ປ້າໂທ້ ຢ່າ ຄັນເພິ່ນມັກນີ້ຊິມັກນຳບໍ່? ອັນເຂົາມັກກັນນະມັກ. ໂອ້ ຄັນມັກນີ້ບໍ່ຖາມອີ່ພໍ່ອີ່ແມ່ແລ້ວແຫຼະ ແບບນີ້ເນາະ ບໍ່ຖາມ. ມັກແທ້ ບໍ່ໄດ້ໄປພໍ່ນຳແມ່ ບໍ່ຖາມເລີຍ. ໂອ້ ຖາມເລີຍ ເອົາເລີຍ. ບໍ່ແມ່ນ ກໍເບິ່ງມັກກໍໄປຖາມນຳແມ່ຫາ. ອໍ ແລ້ວບັກສົ່ງເດ? ບັກສົ່ງຄ້ານ ຄ້ານ. ໂອ້ ຂ້າແຕ່ຄ້ານເຈີກັນເນາະ. ປ້າ ແຕ່ຄ້ານເລືອກໄດ້ ມັນກໍສຸດສ່ຳນີ້ແລ້ວເດ້ເນາະ. ຂ້າແຕ່ບໍ່ ນ້ຳລາຍຈົນຍໍ ພີ່ນ້ອງຫົວລາຍ. ຂ້າແຕ່ຄ້ານເຈີກັນ ກຣານແມ່ນບໍ່? ຍັງບໍ່ເອົາຄ້ານຕື່ມນະ. ກໍສະແດງວ່າເຈີອາຈານຄ້ານອີກໂອເນາະ. ໂອ້ ຄັນແບບນີ້ແທ້ ຢ່ານ້ອງ ຄັນຫຼໍ່ແບບນີ້ນີ້ ຄ້ານກໍຊິເອົາບໍ່? ຄັນຫຼໍ່ແບບນີ້ ຄ້ານກໍຊິເອົາບໍ່? ວ້າ ບໍ່ມີທີ່ຕິອີກ ສະແດງບໍ່ກ່ຽວອ້າຍ. ສາຍຕາດີໆແດ່ກ່ອນໃດ ມັກຄົນຫຼໍ່ແດ່ກ່ອນໃດ. ຄ້ານກໍເອົາຢູ່ນີ້. ສຽງອັນນ້ອງຊາຍນີ້ຄືອັນນັກເຕະອັນນັ້ນນະ ຄໍນີ້ໃຫຍ່ຄືແບບນັກເຕະບານນະ ເພາະວ່າເປັນມືກົນອັນເອກຂອງອັນກົງພົນເດ້ນີ້. ໄດ້ທີ່ຫຍັງກໍ ທີ່ສອງນະ ທີ່ສອງ ທີ່ໜຶ່ງແມ່ນ ທີ່ໜຶ່ງຜູ້ໃດເກາະ? ທ່ານແຂວງໄຊຍະນີ້ ມືກົນນີ້ທາງຝັ່ງໄທເອີ້ນວ່າຫຍັງເກາະ ຜູ້ຮັກສາປະຕູ. ເປັນທີ່ສອງຂອງຈັງຫວັດພີ່ນ້ອງເອີຍເນາະ ກໍຖືວ່າເກັ່ງພໍສົມຄວນຫັ້ນລະ. ໂອ້ ຄັນເປັນແນວນີ້ນີ້ ຄ້ານກໍເອົາແມ່ນບໍ່? ໂອ້ ຄັນຄືພວກຊົງນີ້ ມັນຈຶ່ງເອົາເນາະ. ຄັນເຫັນແນວນີ້ແລ້ວ ມັນກໍບໍ່ເອົາຕິ? ອັນຄ້ານນ້ອງກໍບໍ່ເອົາ. ແລ້ວຄັນສົມມຸດອັນນ້ອງຊາຍອ້າຍນະ ຄັນຄ້ານນີ້ຊິເອົາບໍ່? ຄັນລາວມັກນະ. ຄ້ານກໍເອົາ. ວ້າ ໂອ້ ຕິກລາວໄປຫານ້ອງຫາກິນໄດ໋. ປ້າ ເບິ່ງມາ ຂໍຖ່າຍຮູບແດ່ ເບິ່ງ ໄປຢູ່ໃກ້ໆ ຂໍຖ່າຍຮູບໄວ້ ໄອ້ໄວ້ໃຫ້ເບິ່ງບັດນ້ອງຄິດຮອດໄປ. ມາ ເອົາ ຂໍຖ່າຍຮູບເຫັນໜ້າປົກໜ້ອຍໜຶ່ງເດີ. ມາຢືນໃກ້ ມາໃກ້ໆກັນເດີ. ເບິ່ງ ເອົາ ເບິ່ງ ຫຍັບໄປໝໍ້ເດີ. ພີ່ນ້ອງເອີຍ ເອົາມາ ຫຍັບມາໜ້ອຍໜຶ່ງເນາະ. ຫຍັບມາໜ້ອຍໜຶ່ງ ບໍ່ເປັນຫຍັງ ໄອ້ໃສ່ໜ້າປົກຊື່ໆລະ. ປ້າ ນັ້ນແຫຼະ ຂອບໃຈ ຂອບໃຈເນາະ. ໂດຍ ໂອ້ ແບບນີ້ຄັນກໍເອົານະ ບໍ່ຕິເນາະ. ມັນແຮງຢາກໄດ້ເນາະ. ປ້າ ພີ່ນ້ອງ ສົມຄວນໄດ໋ ສາວຕິກນີ້ສະຫຼາດ. ເບິ່ງ ເອົາມືລົງດູ. ແຕ່ບໍ່ລາວມັກຈັ່ງໃດ ຜູ້ມັນກໍຫຼໍ່ເດ້ທຸກຄົນ. ມັກແກ້ວຈັກຊິມັກນຳນີ້ນະ. ອ້າຍຍາດນຳກໍ ອ້າຍຊິເອົານຳກໍນີ້ນະ. ອ້າຍເອົາໄດ້ ເອົາເດີ. ຖ່າຍຮູບໄດ້ ຍາດກັນ ສອງຜົວເມຍນີ້ນະ ສອງຜົວສອງເມຍນີ້ຂຶ້ນມານະ. ຕິກ ມາຢູ່ກາງ ຕິກ. ຮະ ລັກສາມສາວລາວສາມຄົນນະ. ອັນນີ້ເປັນລັກສາມສາວລາວສາມຄົນ. ຢູ່ຂ້າງໜ້າເພິ່ນອ້າຍແຫຼະ. ໜຶ່ງ ສອງ ປາດ ໂຫດຂະໜາດ ລັກສາມສາວລາວສາມຄົນນີ້ນະ. ໄດ້ລະ ຂອບໃຈ. ເອົາ ພໍ່ບຸນໄທນີ້ນັ້ນມາແທ້. ມາແລ້ວ ໄປພໍ່ ໄປເດີ. ອັນອີ່ພໍ່ຊິໄປວຽງແລ້ວເນີ ມື້ເຊົ້າພໍ່ມາເດີ. ໂດຍ ໂດຍ. ປາດໂທ້ ປາດ ໄປຫວາ. ປາດໂທ້ ຫອມກຸບ ອັນນີ້ ຂອງແທ້ນີ້ນະ. ໂອ້ ນ້ອງ ເອົາສາຍສາກມາເດີ ເອົາຊິໄປສາກນີ້ເດີກ່ອນ. ສາຍສາກຄືອັນ ໂດຍ ສາຍດຽວ ໂດຍ ໂດຍ ສອງສາຍຫົວດຽວ. ສອງສາຍຫົວດຽວ ແລ້ວມີເທົ່າໃດ? ເອົາໄວ້ນັ້ນເລີຍ ໄວ້ອອກກິນ. ອັນນີ້ກໍເອົາໄວ້ນັ້ນ ໄວ້ນັ້ນ. ອັນນົມບຸນມີນີ້ນະ. ອໍ ນົມບຸນມີ ອັນນົມ ໂດຍ ໂດຍ ໄປເພາະຂຶ້ນລົດເລີຍ. ອັນນີ້ແຫຼະ ເອົາໄວ້ທາງຫຼັງເດີ ມັນເໝັນເດີ. ເອົາໄວ້ທາງຫຼັງເອົາເນາະ. ຢ່າ ອີ່ພໍ່ຂຶ້ນຂີ່ທາງຫຼັງກໍໄດ້ເນາະ. ໄປ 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 ອີ່ພໍ່ໄປສົ່ງເງິນແມ່ອີ່ມິດແມ່ນບໍ່? ອີ່ມິດກໍໄດ້ ຈອດອີ່ເຊືອກຫັ້ນກໍໄດ້ ແລ້ວຈອດອີ່ເຊືອກແລ້ວ ຍ່າງລົງເນາະ. ລົງຫັ້ນແລ້ວບອກອີ່ເຊືອກ ອີ່ເຊືອກໂທອີ່ມິດຫັ້ນ. ໄປ ໄປ ໄປຊັ້ນນະເນາະ. ເພິ່ນບໍ່ຢາກ ເພິ່ນນະ ພີ່ນ້ອງເອີຍ ເພິ່ນບໍ່ຢາກອັນຍ່າງ ເພາະວ່າອັນນັ້ນເນາະ ມັນອີ່ຫຍັງເກາະ ມັນແບບນ້ຳໃຫຍ່ເນາະພໍ່ເນາະ. ນ້ຳໃຫຍ່ ນ້ຳໃຫຍ່ ພີ່ນ້ອງເອີຍ. ນ້ຳໃຫຍ່ລະເອົາບໍ່ຂ້າມ. ເດີ ອ້າຍກີ້ເດີ. ໂອ້ ແຄ່ນີ້ມີຜູ້ເຝົ້າບ້ານ ພີ່ນ້ອງເອີຍ. ໄປພໍ່ ອີ່ພໍ່ຂຶ້ນທາງຫຼັງເລີຍພໍ່. ຂຶ້ນທາງຫຼັງເລີຍ. ຂຶ້ນເລີຍພໍ່ ລຸກຍໍໃຫ້. ເອົາເດີ ອັນນີ້ພໍ່ ຂຶ້ນຕິດລົດນີ້ເລີຍ ໄດ້ບໍ່? ຂຶ້ນເລີຍ. ພໍ່ ຊີ້ນກໍໜັກຢູ່ ຊີ້ນເນົ່າເນາະ. ໂດຍ ຊີ້ນເນົ່າ ເໝັນ ພີ່ນ້ອງເອີຍ. ເອົາຂາຍ ເອົາໃຫ້ອີ່ລູກ ອີ່ລູກໄປຂາຍ. ໂດຍ ໂດຍ ໄດ້ ໂດຍ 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 ຢາສູບ ໂດຍ ໂດຍ. ນັ່ງຈັບດີໆເດີພໍ່ເດີ. ລົງເຮືອນອີ່ເສິກກ່ອນເນາະ. ເພາະວ່າພີ່ນ້ອງເອີຍເນາະ. ໂອ້ ພັດລົມປັດແລ້ວ ພໍ່ເປັນຫຍັງດອກ. ໂອເຄ ພໍ່ນັ່ງ ນັ່ງເດີ. ເບິ່ງ ອັນ ເຄີຍໄລ່ ມາເອົາພັດລົມເດີເວີຍ. ໂອ້ຍ ເອົາພັດລົມເດີ. ເອົາພັດລົມເດີ. ພໍດີອັນນີ້ພັດລົມຂອງອັນເຄີຍໄລ່ເນາະ. ຂອງມາໄລ່ນີ້. ໂອ້ ຄັນອັນອີ່ເຟືອງມັກອັນອີ່ມຸກນີ້ ເຮົາເອົາບໍ່? ແຕ່ວ່າກໍຄືຊິໝັ່ນວຽກກ່ອນເນາະ. ພີ່ນ້ອງເອີຍ ວ່າກັນໄປ. ລູກຊາຍຫັ້ນເຂົາວ່າຊິເອົາໃຫ້ອີ່ພໍ່ອີ່ແມ່ໝົດ. ເອົາເງິນຢູ່ບ້ານກໍມີ. ໂອ້ ເນີ ເພິ່ນເວົ້ານະ ລູກເຂີຍມາຕົວະຕິແນວນີ້. ບາບໄດ ບາບເນາະ. ແລ້ວມື້ອື່ນທີ່ພໍ່ມານີ້ແຫຼະ ມານີ້ຢູ່ນີ້ຖ້າລູກເດີ. ແລ້ວ ຫຼືວ່າຄັນຊິໄປພຸ້ນກະ ຊິໄປກ່ອນ ມື້ລະພາໄປນຳກັນ. ແລ້ວອີ່ລູກມາແລ້ວ ພໍ່ກໍໄປນຳອີ່ລູກແດ່ ກັບພໍ່ລະໄປນຳກັນ. ແກ່ໃຫ້ອີ່ພໍ່ນຳແກ່ອັນອີ່ຍົງຫັ້ນ. ແລ້ວອີ່ລູກແດ່ກັບອັນລູກໜຶ່ງແລ້ວແກ່ນຳພໍ່ອີ່ຄິງ. ຄິງ ເຂົາຍ່າງບໍ່ໄດ້ເລີຍແມ່ນບໍ່? ພັດລົມນ້ອງ. ໄປ ນັ້ນນະພໍ່ເດີ ນັ່ງດີໆພໍ່ເດີ. ພີ່ນ້ອງ ເດີນທາງພົບກັນຕໍ່ໄປເນາະ. ພີ່ນ້ອງເອີຍເນາະ ເຮົາຊິຈອດໃຫ້ພໍ່ບຸນໄທກ່ອນພີ່ນ້ອງເອີຍ ເພາະເພິ່ນຊິໄປຂາຍຊີ້ນໝູເນາະ. ແມ່ນນີ້ບໍ່ ເຮືອນພໍ່ອີເຊີຍນະ? ລົງ ນີ້ໆ ລົງນີ້ເລີຍ ລົງເລີຍພໍ່ ໂຊກດີເດີພໍ່ເດີ ສະບາຍດີທ່ານຜູ້ຊົມເດີ ເພິ່ນວ່າ ເອົ້າ ແມ່ນຫຍັງວະ ໂອ້ ໂອ້ ໂດຍ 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 ລຸກຍ່ອງໃຫ້ພໍ່ ລຸກຍ່ອງໃຫ້. ໂອ້ ຕາລົດເບິ່ງນີ້ຂາດລະ ພໍ່ຍ່າງລົງທາງນີ້ພໍ່ ລົງທາງນີ້ພໍ່ ສົ່ງໂຕໃດ? ໂດຍ ໂດຍ ທາງນີ້ພໍ່ ລຸກສົ່ງໃຫ້ເດີ ໂດຍ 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 ໄປພໍ່ ລຸກສົ່ງ ອີ່ພໍ່ຮູ້ທາງບໍ່ນີ້? ລົງໄປຫາແປເສິກເນາະ ໂທ້ ແມ່ນກຸບໆເລີຍເນາະ ເດີພໍ່ເດີ ບາຍບາຍພໍ່. ອົດທົນເອົາພີ່ນ້ອງເອີຍ ສູ້ ເຂົາເຈົ້າມາຢູ່ນຳເຮົາກໍດີໃຈແລ້ວແຫຼະເນາະ ບາດນີ້ພີ່ນ້ອງເອີຍ ເດີນທາງກັນຕໍ່ເນາະ ກໍຖືວ່າລົງໄປພຸ້ນແຫຼະພີ່ນ້ອງເອີຍ ກໍບໍ່ແມ່ນວ່າເຮົາຈະລັງກຽດອີ່ຫຍັງຕ່າງພີ່ນ້ອງ ເພາະວ່າຜູ້ກ່ຽວຄືບໍ່ໄດ້ອາບນ້ຳ ບໍ່ຮູ້ຈັກກີ່ມື້ເນາະ ກໍເໝັນໆ ພີ່ນ້ອງເອີຍ ແລ້ວກໍຊີ້ນທີ່ວ່າເພິ່ນປ່ຽນກໍເໝັນເນາະ ສະນັ້ນແລ້ວເຮົາກໍເອົາໄປທາງນອກພີ່ນ້ອງເນາະ ເຮົາກໍມາສົ່ງດີກວ່າ ເພິ່ນບໍ່ໄດ້ຍ່າງເດ້ພີ່ນ້ອງເອີຍ ເພິ່ນເອົາສິນຄ້າເພິ່ນມາຂາຍ ແຕ່ເຮົາກໍບໍ່ໄດ້ຫວັງເອົາເງິນເອົາຄຳຫຍັງໃຫ້ເພິ່ນ ຂາຍໃຫ້ເພິ່ນເນາະ ເອົາ ຖືວ່າຈັ່ງຊັ້ນແຫຼະພີ່ນ້ອງເນາະ ແຕ່ວ່າຕໍ່ໄປກໍຈະໄດ້ກັບບ້ານກັນເນາະ ໄປສົ່ງນ້ອງຊາຍເນາະ ນີ້ນ້ອງຊາຍເພິ່ນມາເຮັດວຽກ ກັບກັນພີ່ນ້ອງເອີຍ ແລ້ວກໍຕາມພະຍາຍາມລູກເຕົ້າເດ້ ມື້ອື່ນກໍຈະໄດ້ມາແຕ່ເຊົ້າ ເພາະວ່າຈະໄດ້ໄປຮ່ວມສົ່ງບໍ່ຕຽງເນາະ ໃນການທີ່ວ່າເດີນທາງພົບ ຊ່ວຍເຫຼືອພີ່ນ້ອງທີ່ວ່າຕ້ອງການຄວາມຊ່ວຍເຫຼືອເນາະພີ່ນ້ອງເນາະ ຄລິບນີ້ພີ່ນ້ອງເອີຍ ກໍຊິຂໍອຳລາທຸກທ່ານໄປພຽງສ່ຳນີ້ກັນເນາະພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ ສະເພາະຄລິບນີ້ ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.